ໝໍນວດຮີບລຳແລ້ວບັດນີ້. ສະບາຍດີທຸກຄົນ, ຕອນນີ້ເຮົາຢູ່ຕະຫຼາດຫຼັກ 52 ເນາະ, ກຳລັງເດີນທາງໄປເຮັດບຸນຢູ່ວັດວັງຊ້າງເນາະ, ບ້ານໂພເງິນ ແຂວງວຽງຈັນ ເມືອງໂພນໂຮງເນາະ. ເຮົາເດີນທາງດ້ວຍລົດຄັນນີ້ເນາະ, ທີມງານຄົນພິການຕາເຮົາ ປະມານ 20 ປາຍ 30 ຄົນນີ້ແຫຼະເນາະ, ເຕັມລົດເລີຍ. ອັນນີ້ແມ່ນຕະຫຼາດຫຼັກ 52 ເຮົາກຳລັງແວ່ຊື້ເຄື່ອງ ໄປເຮັດບຸນນຳກັນເດີທຸກຄົນ. ໄປທາງໃດລະ ປີໜ້າໄປທາງໃດ? ເອົາ ມາຊື້ເຄື່ອງ. ສະບາຍດີ. ຊື້ຕົ້ນເງິນຕົ້ນຄຳ. ຕົ້ນໄມ້ຮາກຫັ້ນລະຕົກ. ເອົາ ເລີ່ມແຫ່ຢູ່ລົດແລ້ວບັດນີ້ນະ. ນີ້ຕູ້ລຳໂພງ ເອົາຂຶ້ນລົດຢ່າງດີ. ຕອນນີ້ມາຮອດວັດແລ້ວ, ຕອນນີ້ກຳລັງເຄື່ອນຂະບວນເຂົ້າສູ່ວັດ. ຕອນນີ້ເຮົາຊື້ແມ່ນມີຕົ້ນເງິນ ແລ້ວກະເປັນອັນນ່າ ຜ້າໄຕເນາະ ແລ້ວກະມີເຂົ້າຕົ້ມເຂົ້າໜົມແດ່ເນາະ ມາໃສ່ບາດ. ໂອ້ ວິວງາມ ສຸດຍອດເລີຍ. ສະຖານທີ່ນີ້ເປັນວັດໃໝ່ເນາະ ເພິ່ນຫາກະຄົ້ນພົບວ່າຊັ້ນ. ຫົນທາງກະຢາກຫຼົ່ມໜ້ອຍໜຶ່ງເນາະ ເພາະວ່າອັນນ່າ ຝົນຕົກແດ່. ຕອນນີ້ເປັນຂັ້ນຕອນການໃສ່ບາດແລ້ວເດີ. ເພິ່ນວ່າໃຫ້ຜູ້ເຖົ້າເພິ່ນໃສ່ກ່ອນເນາະ ນຳໜ້າພາທາງກ່ອນ. ອັນນີ້ເຮົາເອົາຕົ້ນເງິນກັບຜ້າໄຕມາຖວາຍເນາະ. ນ້ຳມາຖວາຍ ເປັນວັດຖຸ ກັບນ້ຳ ແລ້ວກໍນົມ ແລ້ວກໍມີຕົ້ນ ມີຜ້າໄຕ ເຊິ່ງມາຖວາຍຢູ່ວັດວັງຊ້າງເນາະ. ຂ້າພະເຈົ້າພ້ອມດ້ວຍທີມງານ ພີ່ນ້ອງຜູ້ພິການທາງດ້ານສາຍຕາ ມາໄວ້ໃຫ້ຄວາມເປັນເພັດ ພ້ອມດ້ວຍທີມງານ. ຕອນນີ້ຖືວ່າສຳເລັດພິທີເປັນທີ່ຮຽບຮ້ອຍແລ້ວ. ໃຜຢາກເຂົ້າເຮັດພວກບໍ່? ມີຕິ ເຂົາຍັງມີເຫັນ ເຈັບບໍ່? ບ່ອນນີ້ເພິ່ນວ່າເປັນໂຮງທານເນາະ, ຫຼັງຈາກເຮັດບຸນແລ້ວກະໃຫ້ມາຮັບປະທານອາຫານຢູ່ນີ້ເນາະ. ແຕ່ລະຄົນຕ້ອງໃຫ້ໄດ້ກິນວ່າຊັ້ນ. ນ້ຳຫຍັງ ໝາກສະຕໍຕິ ມັນມີສອງນ້ຳ. ຕອນນີ້ເພິ່ນຖວາຍສຽງແຄນ ສຽງດົນຕີເນາະ ຖວາຍໃຫ້ຄູບາ. ຄູບາເພິ່ນກໍກຳລັງສັນເຂົ້າ. ໝໍແຄນ ແກ້ວລະມອນ. ໝໍແຄນເຊໂກ້ ມືແຊງຄຳຕາເນາະ ຖ່າຍຢູ່ທາງຫຼັງ. ເອົ້າ ມືກອງຄືບໍ່ຕີວະນີ້? ອັນນີ້ເປັນທີມງານເຮົາໝົດທຸກຄົນ. ເອົາ ມືກອງມາແລ້ວ ມືກອງມາແລ້ວ ບາດນີ້ນະ ມືກອງມາຊ້າ. ເອົາ ມ່ວນ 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 ບາດນີ້. ມືກອງແມ່ນຈານຈ້ອຍເນາະ ມືກອງ. ຕໍ່ຂັບໂສມ ລຳໂສມເນາະ. ເພິ່ນເອົາໃສ່ຂັນໃຫ້ໄດ້. ຢູ່ດີມີແຮງເດີ ໂຊກລາບໂຊກໝານ. ຕີເລີຍ. ແຕ່ແລ້ວຈຳຕ້ອງມອງມົນ ເກີດເປັນຄົນພິການສາຍຕາ. ໝໍນວດມືທິບລຳແລ້ວບັດນີ້. ມ່ວນແລ້ວທາງນັ້ນ. ບັນຍາກາດວັງຊ້າງເດີ. ທາງນັ້ນເປັນພະຂວັນໃຫຍ່ເນາະ ເຮົາກຳລັງຫຍັບຍ້າຍໄປຫາຄູບາໃຫ້ເພິ່ນມັດແຂນໃຫ້. ໂອ້ ຢ່າລືມເດີ ໄດ້ສາບເດີ. ມັດຄໍຕໍ່ແຂນ ມັດແຂນເຂົ້າຈຳໆເລີຍ ຈັບດິ ບໍ່ຫຼາຍເລື່ອງ ໄປຈັບເບັງນີ້ ເອົາເບື້ອງຂວາພີ້ ມັດແຂນໃຫ້ພະອາຈານນະ ເອົາເບື້ອງຂວາພີ້ ເບື້ອງຂວາພີ້ເດີ ມັດແຂນ. ຍັງຫຼາຍຢູ່. ຕອນນີ້ອອກຈາກວັດມາແລ້ວເນາະ ມາແວ່ເຮືອນອ້າຍຜູ້ໜຶ່ງເນາະ ເພິ່ນເປັນພິການຕາ ມາຢາມເພິ່ນ ແລ້ວກະມາແວ່ກິນເຂົ້າໃນເຮືອນເພິ່ນເລີຍ. ຂອງກິນເຮົາກໍມີຫຼາຍຢ່າງເນາະ ແກງໜໍ່ໄມ້ ປີ້ງປາ ຕຳບັກຫຸ່ງ ມີແຕ່ແນວຄັກໆ ລະໄດ້ເຂົ້າກັນຂະໜາດ ເຂົ້າໜຽວຊີ້ເນາະ. ມາກິນນຳກັນເດີທຸກຄົນ. ຕອນນີ້ຮອດເວລາກັບແລ້ວ. ຜູ້ມັກມ່ວນກໍຍັງອັນນັ້ນ ຮ້ອງເພງຕໍ່ຢູ່ເນາະ. ຄລິບນີ້ຖ້າຜູ້ໃດໄດ້ເບິ່ງແລ້ວກໍຢ່າລືມອະນຸໂມທະນາເອົາບຸນນຳກັນເດີ. ຂໍໃຫ້ໄດ້ບຸນຫຼາຍໆ ແລະກະຂອບໃຈທຸກທ່ານທີ່ຕິດຕາມຮັບຊົມວິດີໂອຕັ້ງແຕ່ຕົ້ນຈົນຈົບເດີ. ສຳລັບຄລິບໜ້າຊິມີຫຍັງແດ່ນັ້ນກະຖ້າຕິດຕາມຕໍ່ໄປເດີ. ຂອບໃຈຫຼາຍໆ ບາຍບາຍ.